ນີ້ ສະບາຍດີເດີ. ໂອ້ຍ ລູກຫຼານເຮັດໄດ້ບໍ່ລູກເອີຍ? ຊຸມໄປເລວກັນໄປເຮັດໄດ້ບໍ່ລູກ? ເຂົາຈະເຮັດບໍ່? ບ້ານລຸງ ບ້ານໃສ? ບ້ານໂນນສູງ. ເມືອງສັງ? ເມືອງຫຍັງ? ເມືອງ ກໍບໍ່ໄດ້ໄກປານໃດ. ບໍ່ມີ ວ່າຊິມາໂທລະສັບກໍບໍ່ມີ. ໂອ້ ບ້ານໂນນສູງ. ເນາະ. ພໍ່ເຂົາກໍຕາຍ ວ່າໄປຫາເງິນນີ້ອຶດເຂົ້າອຶດນ້ຳບໍ່ ໃຫ້ໄປຫາເງິນບໍ່ເປັນກຳບໍ່ລູກ. ໄຂ້ບໍ່ລູກຫຼານ? ລູກເຮັດພໍ່ກັບແມ່ເປັນໜີ້ພີ່ນ້ອງ. ແມ່ນຫັ້ນແຫຼະ. ເຮັດຈັ່ງໃດໂອ້ຍ ແມ່ກໍທຸກລູກຫຼານ ຍັງກໍບໍ່ມີບໍ່ ຊິວ່າຫຍັງ. ເນາະ ເຫັນໃຈຢູ່ພີ່ນ້ອງເນາະ. ແມ່ນເບິດເລີຍບໍ່? ເຫັນໃຈພໍ່ກັບແມ່ຫັ້ນແຫຼະພີ່ນ້ອງເນາະ. ພໍ່ກັບແມ່ບໍ່ຈັກຫຍັງເດ້ພີ່ນ້ອງເອີຍເນາະ. ພໍ່ກໍບໍ່ມີ ເງິນຊິຢູ່ກໍບໍ່ມີ ແລ້ວເອົາກໍ ໂດຍ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ພົບພໍ້ກັບບ່າວຈິດຄືເກົ່າເນາະ ມື້ນີ້ວັນນີ້ພີ່ນ້ອງ FC ຫາກໍມາແຕ່ວຽກພີ່ນ້ອງເອີຍເນາະ. ຕອນນີ້ກໍຢູ່ໃນຫ້ອງ ຕອນນີ້ກໍໄດ້ ພໍດີທາງບ່າວຈິດເອງອອກໄປວຽກຂ້າງນອກແດ່ ຍັງບໍ່ໄດ້ເບິ່ງຮອດຄລິບພີ່ນ້ອງເອີຍເນາະ. ສືບຕໍ່ຄລິບຂອງທາງນ້ອງແປ້ງ ຫຼາຍໆທ່ານກໍຄືຊິຮູ້ກັນດີພີ່ນ້ອງເນາະ ຮູ້ກັນດີ ເພາະວ່າທາງອ້າຍຕຽງລາວໄດ້ອັບເດດລົງໄປເລື້ອຍໆເນາະ. ຄືຄລິບນີ້ບ່າວຈິດເອງກໍຊິມາພາ FC ມາເບິ່ງຍາດຕິພີ່ນ້ອງເນາະ ຂອງທາງນ້ອງໆ ຜູ້ທີ່ວ່າໄປລຸມຕີທາງນ້ອງແປ້ງຫັ້ນນະພີ່ນ້ອງເອີຍ ເພິ່ນມາຢ້ຽມຢູ່ໂຮງໝໍວ່າຊັ້ນນະ. ອັນນີ້ບ່າວຈິດຍັງບໍ່ທັນໄດ້ເບິ່ງ ດຽວມາເບິ່ງຄືນອີກເທື່ອພີ່ນ້ອງເອີຍເນາະ ເພິ່ນວ່າກັນແນວໃດ ເພິ່ນເວົ້າກັນແນວໃດ. ຫຼາຍໆທ່ານກໍຊິຈັກກັນແລ້ວ ແຕ່ວ່າກະບໍ່ເປັນຫຍັງພີ່ນ້ອງເນາະ ສຳລັບຜູ້ທີ່ວ່າເພິ່ນຍັງບໍ່ທັນຈັກ ກະດຽວເບິ່ງພ້ອມກັນກັບທາງບ່າວຈິດເນາະ. ກະຊິຂໍອະນຸຍາດພີ່ນ້ອງເນາະ ຂໍອະນຸຍາດເອົາຄລິບຂອງທາງອ້າຍຕຽງເພິ່ນນີ້ແຫຼະພີ່ນ້ອງເອີຍ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນເນາະ. ແຕ່ວ່າມາຫຼາຍຄົນຢູ່ ແຕ່ທາງເຂົາ ແຕ່ວ່າເຂົາບໍ່ໄດ້ເຮັດຫຍັງ ເຂົາຢືນເບິ່ງ. ແລະ ມີລູກເຈົ້າ ແລ້ວກໍລູກເຈົ້າບໍ? ລູກເຈົ້າ ແລ້ວກໍລູກເຈົ້າ ແລ້ວກໍຄ່ອຍເວົ້າຄ່ອຍຈາກັນ ມັນເກີດຂຶ້ນນະເດ້. ເຮົາເປັນພໍ່ເປັນແມ່ ເຮົາກໍບໍ່ຈັກດອກວ່າລູກຊິມາເຮັດແບບນີ້ ບໍ່ໄດ້ຖິ້ມ. ຫົວໃຈຕາຍເຂົາ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຄິດຫຼາຍ ບໍ່ຄິດຫຼາຍ. ອ້າຍຊ່ອຍນ້ອງ 500,000 ເດີ ເງິນລະບ່າວເອງນີ້ແຫຼະ. ອີ່ຕົນພີ່ນ້ອງເອີຍເນາະ ຈ່າຍຄ່າຫືດຄ່າຢາ. ບອກເນາະ ຢູ່ໂຮງໝໍນະ ວ່າຊັ້ນກະເນາະ ຢູ່ໂຮງໝໍແຂວງພີ່ນ້ອງເອີຍເນາະ. ຍາດຕິພີ່ນ້ອງເຂົາເຈົ້າມາແຫຼະ ຟັງເບິ່ງ. ຄົນກໍຫຼາຍກັນເນາະ. ດີ. ຢູ່ໃສ? ຢູ່ນີ້ເລີຍ. ເດ້ ສາລາອ້າຍເວົ້າ ນີ້ເດ້ ໝວກສາລານີ້ເດ້. ສາລາ ນີ້ສາລາໃກ້ຫ້ອງນ້ຳຕົວນີ້ແຫຼະ. ອໍ ຕຶກຂຽວໆນີ້. ເບິ່ງໄປນຳກັນນີ້ເດີພີ່ນ້ອງ ບໍ່ຊິເດັ່ງກັນ ເນາະ. ຕຶກໝ່ອງນ້ອງເຕຢູ່ ພີ່ນ້ອງເນາະ. ຄຶດຂອງນ້ອງແຕຢູ່ເລີຍ. ເບິ່ງໄປນຳກັນພີ່ນ້ອງເນາະ. ນອນລະ ນອນຢູ່ໂຮງໝໍເນາະ. ໂອ້ ເປັນຈັ່ງໃດນາງ ນາງແປ້ງ ແປ້ງ ໃສ່ຢາບໍ່? ແມ່ນ ໃສ່ຢາແລ້ວເປັນຫຍັງເນາະ? ເປັນຈັ່ງໃດນາງ? ເຈັບຫົວບໍ່? ອັນນັ້ນກວ່າ ເປັນຫຍັງເພິ່ນອັນຈັ່ງພາມາອີກລອບ ຮະ? ຊັອກ ຊັອກເລີຍເຫາະ? ເຮີ້ຍ ແບບອີ່ພໍ່ອັນປຸກແລ້ວກໍຕື່ນ ແລ້ວກໍຕື່ນມາແລ້ວກໍວິນວຽນ ແລ້ວກໍຊັອກໄປເລີຍ. ຊ່າງວ່າແທ້ ໂອ້ຍ ອັນຕະລາຍເດ້ແບບນີ້ເນາະ. ຍັງຊິໄປປູສະໝອງ ມັນເຄັ່ງໂພດລະເນາະ. ເຂົ້າໄປຂ້າງ ໄປຂ້າງນັ້ນມັນຖືກ. ເອີ ຍັງຖືກເນາະ ໄດ້ຢູ່ດອກ ໄດ້ຢູ່ ໄດ້ຢູ່ ໄດ້ຢູ່. ເອີ ພີ່ນ້ອງ ຫຼືວ່າຕູດມາອີກໄດ້ບໍ່? ຕຽງຕູດມາອີກໄດ້ຢູ່ຕິ? ເອີ ເອີເຢີ ເອີເຢີ. ໄດ້ແລ້ວ ໄດ້ແລ້ວ. ໂອ້ຍເນາະ ຍັງລໍ ສະບາຍດີ ສະບາຍດີປ້າລຸງ. ເປັນຈັ່ງໃດລະ ເຈັບຫົວບໍ່? ກິນເຂົ້າກິນນ້ຳແລ້ວ? ບ່າວຊື້ນີ້ມາຝາກ ຊື້ເຂົ້າມາຝາກກ່ອນ. ດຽວຊິເບິ່ງເນາະ ເບິ່ງຈົນຮອດບ້ານພໍ່ກັບແມ່ຂອງທາງນ້ອງໆເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ໄປ ປກສ. ໂທ້ເນາະ. ກິນບໍ່ນົມ? ນີ້ເດີນະ ໂອເຄ. ພີ່ນ້ອງເອີຍເນາະ ມັນວິນມາບາດດຽວເລີຍບໍ່? ໂອ້ ເອົານຳບໍ່ທັນປານໃດ. ເຮີ້ຍ ວິນມາບາດດຽວເລີຍ. ໂອ້ ແຕ່ອັນຕະລາຍແທ້. ໂອ້ຍ ອັນຕະລາຍເດ້ເນາະ. ປຸກບໍ່ຕື່ນເລີຍບໍ່? ໂອ້ ເປັນຕາຢ້ານເດ້ ເອົານຳບໍ່ທັນເນາະ ອັນນີ້ກໍໄດ້ເນາະ. ໂອ້ ອັນຕະລາຍເດ້ພີ່ນ້ອງ ກໍເປັນຢ່າງນີ້ເນາະ. ບໍ່ ໂຕກິນເຂົ້າກິນນ້ຳຢູ່ບໍ່ນາ? ກິນ ກິນໜ້ອຍດຽວໜຶ່ງ. ໂອ້ ເຂົ້ານ້ຳສ່ຳປາກິນຢູ່ວ່າຊັ້ນ. ສານອາຫານຈັກຊິຫຍັງແດ່ເດ້ ນີ້ຄົນນີ້ຈະໄວ້. ມາ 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 ມາ. ໂອເຄ. ນີ້ ເມື່ອຍຢູ່ບໍ່ຕອນ? ນອນເຝົ້າຢູ່ໂຮງໝໍຢູ່ເນາະ. ກິນນ້ຳຫຼາຍໆເດີ. ຕອນນີ້ຍັງລໍຫຍັງ? ຮະ? ຕອນນີ້ຍັງລໍຫຍັງ? ລໍຫຍັງຕອນນີ້? ສະແກນ ລໍສະແກນສະໝອງບໍ່? ທັນໄດ້ສະແກນບໍ່? ຍັງ ສະແກນແລ້ວ. ບໍ່ແມ່ນປອດບໍ່? ລໍຟັງຜົນ. ຮູ້ບໍ່ໄດ້. ເພິ່ນທັນໄດ້ບອກວ່າເປັນຫຍັງທີ່ວ່າ ອັນໂຕໄປສະແກນນະ ທັນໄດ້ບອກແມ່ນບໍ່? ບອກໄປເອົາອັນນັ້ນ ເພາະວ່າເຝົ້າຄົນຜູ້ດຽວນີ້ແຫຼະ. ເບິ່ງເນາະ ດຽວຊິປັ່ນຮອດຈົນຮອດບ້ານພໍ່ແມ່ເຂົາເຈົ້າກ່ອນນະ. ເຂົາເຈົ້າຊິຄຸຍກັນ. ອັນຈ່າຍຫຍັງໄປນີ້ແລ້ວ? ຄ່າໂຮງໝໍເພິ່ນ ຈ່າຍໄປເທົ່າໃດລະ? ສະບາຍດີແມ່ ສະບາຍດີ. ມາແຕ່ ປກສ ນະຄອນ ແຕ່ເພິ່ນຢາກມາຂໍ ເສຍຄົນລະ 5,000 ບາດ. ຂ້ອຍລະວ່າ ແມ່ເອີຍ ຂ້ອຍບໍ່ໄດ້ເງິນ ຂ້ອຍຂໍລູກຫຼານ ຂ້ອຍຂໍສະຕິຮ່ວມມືນຳພໍ່ໆແມ່ໆທັງຫຼາຍນີ້ແຫຼະ. ເພາະວ່າມັນຊັອກ ມັນຊັອກ ຫາມລົງມາແຕ່ນັ້ນ ຂີ້ຫີ້ນີ້ ມາຕົບມາຕີເອົາກັນ ມາບີບມາຄັ້ນ ເອົານ້ຳເອົາຫຍັງມາໃສ່ ເອົານ້ຳມາພຽງມາ ຂ້ອຍລະວ່າຮອດຕາຍ ຂ້ອຍວ່າເຮັດໄດ້ນັ້ນແຫຼະ ມັນຊິມາເອົາກັນແນວນີ້ບໍ່ໄດ້ ຜູ້ຍິງແມ່ບ້ານມາ ແມ່ບ້ານມາຢ້ຽມ ພາໄປສົ່ງແມ່ ແມ່ບ້ານ ນີ້ພໍ່ເພິ່ນກໍໄດ້ ກັນຫາມອອກມາໃສ່ລົດເນາະ ເອົາມັນຄ້ຳໃສ່ແອວທາງຫຼັງ. ອັນນີ້ໃຊ່ພໍ່ແມ່ເພິ່ນບໍ່? ແມ່ນບໍ່? ນີ້ ສະບາຍດີເດີ. ໂອ້ຍ ລູກຫຼານເຮັດໄດ້ບໍ່ລູກ? ໂອ້ຍ ຊູໄປເລວກັນ ໄປເຮັດໄດ້ບໍ່ລູກ? ເຂົາຈະເຮັດບໍ່? ບ້ານຢູ່ ບ້ານໃສ? ບ້ານໜອງໂດງ. ເມືອງສັງ? ເມືອງວຽງ. ເມືອງວຽງ. ກໍບໍ່ໄດ້ໄກປານໃດ. ບໍ່ມີ ວ່າຊິມາໂທລະສັບກໍບໍ່ມີ. ໂອ້ ບ້ານໂນນສູງ. ເນາະ ວ່າໄປຫາເງິນນີ້ ອຶດເຂົ້າອຶດນ້ຳບໍ່ ໃຫ້ໄປຫາເງິນ ເປັນກຳບໍ່ລູກ? ໄຫ້ບໍ່ລູກຫຼານ? ລູກເຮັດພໍ່ກັບແມ່ເປັນໜີ້ພີ່ນ້ອງ. ແຮມຫັ້ນແຫຼະ. ເຮັດຈັ່ງໃດ ໂອ້ຍ ແມ່ກໍທຸກລູກຫຼານ ຍັງກໍບໍ່ມີບໍ່ ຊິວ່າຫຍັງ. ເນາະ ເຫັນໃຈຢູ່ພີ່ນ້ອງເນາະ. ແມ່ນເບິດເລີຍບໍ່? ເຫັນໃຈພໍ່ກັບແມ່ຫັ້ນແຫຼະພີ່ນ້ອງເນາະ. ພໍ່ກັບແມ່ບໍ່ຈັກຫຍັງເດ້ພີ່ນ້ອງເອີຍເນາະ. ພໍ່ກໍບໍ່ມີ ເພື່ອນຊິຢູ່ກໍບໍ່ມີ ແລ້ວເຮົາກໍຫ້ອງຢາເພື່ອນ ຈະວ່າໄດ້ບໍ່? ມານຳເຂົາ ເຂົາບໍ່ຈັກ ໄປແລ້ວຈັກຊິເຂົ້າໄປທາງໃດຫັ້ນນະ ບໍ່ຮູ້ນະ ໄປຂຶ້ນລົດຍັງບໍ່ເປັນ ແລ້ວກໍເລີຍພາມາ ມີຕົນ ຜົວຕາຍ ບໍ່ມີຜົວ ຂ້ອຍນະບ້ານດຽວກັນ ເຮືອນໃກ້ກັນ. ໄປນຳລົດນະ ເປັນຫ້າ ເຂົາກໍມີຍາດ ເປັນວິນນຳລົດນະ. ບໍ່ໃຫ້ໄຫວ້ດອກເນາະ. ຊິມາຢ້ຽມມາຢາມກໍບໍ່ຈັກທາງໄປທາງມາ ມີແຕ່ຂ້ອຍນີ້ເອົາໄປໃຫ້ເບິ່ງວ່າມັນແມ່ນລູກເຈົ້າບໍ່ ອັນນີ້ນາງຈະເບິ່ງດູ ເຂົາວ່ານີ້ນະ ມັນເຫັນຊື່ແມ່ ມັນແມ່ນແລ້ວກໍ ມັນນອນຫຼາຍ ມັນກໍ ມັນເຈັບ. ເອົາຂຶ້ນໄດ້ບໍ່? ເຈັບ ມັນເຈັບຫຼັງ ເຈັບຄໍ ໄປແຮມເອົາ ອັນຕຽງນີ້ເອົາຂຶ້ນໄດ້ບໍ່? ມັນບໍ່ໄດ້ ໃຜເມື່ອຍຫັ້ນ ມັນບໍ່ໄດ້ ມັນເຈັບ ມັນນອນຫຼາຍ ມັນບໍ່ໄດ້ບໍ່? ຜູ້ນີ້ບໍ່ໄດ້ເກັ່ງ ບໍ່ກ້າ. ເພິ່ນມາເຮັດການເຮັດງານອີ່ຫຍັງລູກເຈົ້າ? ເພິ່ນມາແຕ່ເຫິງແລ້ວບໍ່? ມາເຮັດງານເນາະພີ່ນ້ອງເນາະ ເໝືອນຄົນໃນສະຫວັນນະວ່າອັນນີ້ເນາະ. ພີ່ນ້ອງເອີຍເນາະ ເລື່ອງລາວນີ້ກະຟັງໄປຟັງມາກະຄືວ່າແຫຼະພີ່ນ້ອງເອີຍເນາະ ພໍ່ກັບແມ່ນີ້ແຫຼະ ເປັນໂທດເປັນໜີ້ພີ່ນ້ອງເອີຍເນາະ. ລູກເຮັດພໍ່ກັບແມ່ເປັນໜີ້ ກະຄືວ່າແຫຼະພີ່ນ້ອງເອີຍເນາະ ເລື່ອງລາວມັນເກີດຂຶ້ນເນາະ ກະຈັ່ງໃດກໍຕາມແຕ່ເນາະ ຂໍພຽງເນາະ ຜູ້ຫຼັກຜູ້ໃຫຍ່ເນາະ ເວົ້າ ຄ່ອຍເວົ້າຄ່ອຍວ່າກັນ ຄືທາງອ້າຍຕຽງວ່າຫັ້ນແຫຼະ ບໍ່ຢາກໃຫ້ມັນເກີດຂຶ້ນເນາະ. ເລື່ອງແບບນີ້ ເຮົາກໍບໍ່ຈັກນຳເຂົາຫັ້ນນະພີ່ນ້ອງເອີຍເນາະ. ພໍ່ ກັບແມ່ກໍຫວັງວ່າຢາກໃຫ້ລູກໃຫ້ເຕົ້າຫັ້ນແຫຼະ ໄປຫາເງິນຫາຄຳຈຸນເຈືອ ແຕ່ພໍມັນເກີດເຫດການແບບນີ້ເກີດຂຶ້ນກໍ ໂອ້ຍເນາະ ຄືເຫັນສະພາບຫັ້ນແຫຼະພີ່ນ້ອງ ຄືເລື່ອງເງົາຫັ້ນແຫຼະເນາະ ມາຈົບທີ່ພໍ່ທີ່ແມ່ແລ້ວບາດນີ້ ຖືກໃຜໃຜກໍຄືກັນຫັ້ນນະພີ່ນ້ອງເນາະ ມີຫຍັງຈຶ່ງວ່າພິຈາລະນາເບິ່ງຄັກໆເນາະ ແມ່ນຢູ່ເຮົານີ້ແນວໃດກໍໄດ້ເຮົານີ້ເນາະ ແຕ່ວ່າບັ້ນທ້າຍຜູ້ເດືອດຮ້ອນທີ່ສຸດແມ່ນພໍ່ແລະແມ່ ໝູ່ຄູ່ເນາະ ໝູ່ຄູ່ກໍແມ່ນພີ່ນ້ອງເນາະ ໝູ່ຄູ່ຫຼາຍ ຖາມວ່າໝູ່ຄູ່ຫຼາຍດີບໍ່? ກໍດີພີ່ນ້ອງເນາະ ແຕ່ວ່າເຮົາຕ້ອງເບິ່ງກ່ອນເນາະ ວ່າຢູ່ໃນສະຖານະການແບບນັ້ນ ໝູ່ຄູ່ຢູ່ໃນສະຖານະການແບບນີ້ນີ້ ເຂົາພາເຮົາເຮັດຫຍັງຫັ້ນນະພີ່ນ້ອງເອີຍເນາະ ອັນນີ້ເຮົາຢາກແນະນຳເພີ່ມເຕີມ ຖ້າຫາກວ່າທາງນ້ອງໆ ຜູ້ທີ່ວ່າໄດ້ເບິ່ງຄລິບເນີ້ຍ ຕ້ອງພິຈາລະນາເບິ່ງເນາະ ຊິເກັ່ງສ່ຳໃດກໍຕາມແຕ່ເນາະ ກໍພໍ່ກັບແມ່ຄືເກົ່າ ເຈົ້າຊະນະກໍບໍ່ດີເນາະ ເຈົ້າບໍ່ແພ້ໝູ່ກໍບໍ່ດີພີ່ນ້ອງເອີຍເນາະ ເປັນຫຍັງຄືວ່າຊັ້ນພີ່ນ້ອງເອີຍເນາະ ຄືເຫັນແບບນີ້ແຫຼະນີ້ເນາະ ເບິ່ງຕາມຕົວຈິງເລີຍພີ່ນ້ອງເອີຍເນາະ ສຽງກໍແຫບໆແດ່ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ ອົດບໍ່ໄດ້ ເຫັນຄລິບຂອງທາງອ້າຍເພິ່ນກໍເລີຍວ່າຢາກຮູ້ແດ່ກໍແມ່ນພີ່ນ້ອງເນາະ ເຈົ້າຂອງເອງນີ້ແຫຼະ ຢາກເຫັນແດ່ກໍແມ່ນ ພໍດີ ຄືວ່າແຫຼະ ຜູ້ບໍ່ແພ້ເນາະ ຜູ້ຕີບໍ່ແພ້ໝູ່ ຄືນ້ອງເພິ່ນນີ້ແຫຼະ ເຈັບບວມຊ້ຳໃນເນາະ ກໍຍັງບຸນຫຼາຍຢູ່ສຳລັບນ້ອງເພິ່ນ ເພາະບໍ່ຊ່າງ ລາງເທື່ອບາງທີທາງໃນເນາະ ເກີດເປັນຫັ້ນເປັນນີ້ຂຶ້ນມານີ້ ພໍແຮງພີ່ນ້ອງເອີຍເນາະ ອັນຕະລາຍຄືກັນເນາະ ຮັກສາກະຕົນກະໂຕເຮົາເນາະ ເພື່ອຊິດີຊິເຊົານີ້ກໍບໍ່ແມ່ນງ່າຍພີ່ນ້ອງເນາະ ອັນນີ້ແຫຼະຄືວ່າບໍ່ຊະນະກໍບໍ່ດີພີ່ນ້ອງເອີຍເນາະ ບາດນີ້ຜູ້ຊະນະ ຜູ້ເກັ່ງ ບາດນີ້ ຜູ້ເກັ່ງກໍບໍ່ດີຄືກັນພີ່ນ້ອງເອີຍ ທີແລກນີ້ບາດເພິ່ນສືບເສາະ ເສາະທັນເນາະພີ່ນ້ອງເນາະ ຖືກຈັບຕິດຄຸກ ຜູ້ທີ່ ເວົ້າຂໍອະນຸຍາດນຳ ແບກໜ້າແບກຕາ ກົ້ມໜ້າກົ້ມຕາ ມາຫາກໍຄືພໍ່ຄືແມ່ເນາະ ອັນນີ້ຄືຕົວຈິງເລີຍພີ່ນ້ອງເນາະ ກໍຊິວ່ານີ້ ຕົວຈິງເລີຍ ຈັ່ງວ່າ ໂອ້ຍ ອັນໃດກໍບໍ່ດີພີ່ນ້ອງເອີຍ ເພາະສະນັ້ນ ມີຫຍັງກໍຄ່ອຍເວົ້າຄ່ອຍວ່າກັນຫັ້ນນະພີ່ນ້ອງ ມັນກໍບໍ່ຄັກບໍ່ແນ່ຄືກັນເນາະ ຕອນນີ້ກໍຄືວ່າຫັ້ນແຫຼະ ກຳລັງເຄຍກັນຢູ່ຫັ້ນແຫຼະພີ່ນ້ອງເອີຍເນາະ ເລື່ອງຄະດີ ເລື່ອງອີ່ຫຍັງຕ່າງໆເນາະ ກະເປັນໜ້າທີ່ຂອງທາງເຈົ້າໜ້າທີ່ຕຳຫຼວດເພິ່ນພີ່ນ້ອງ ຕຳຫຼວດເພິ່ນ ຄືທາງທີ່ເຮົາເອງນີ້ກະໄດ້ເບິ່ງຂ່າວເນາະ ຈາກຊ່ອງນັ້ນແດ່ຊ່ອງນີ້ແດ່ ເປັນທົ່ວປະເທດພີ່ນ້ອງເນາະ ເຮົາເອງກໍເລີຍວ່າ ອ້າວ ມານຳສະເໜີເລື່ອງລາວຂອງທາງນ້ອງແປ້ງ ເພິ່ນຜູ້ນີ້ພີ່ນ້ອງເອີຍເນາະ ກໍຖືວ່າສົງສານຢູ່ພີ່ນ້ອງເນາະ ໜ້າສົງສານຢູ່ຫັ້ນແຫຼະ ກະມີແຕ່ວ່າຂໍໃຫ້ນ້ອງເພິ່ນຫາຍເຊົາໄວໆຫັ້ນແຫຼະເນາະ ຂໍໃຫ້ນ້ອງເພິ່ນຫາຍເຊົາໄວໆ ເບິ່ງບາດນີ້ເນາະ ຄັນວ່າໄດ້ອອກຈາກໂຮງໝົງໂຮງໝໍແລ້ວກະໄປໃສມາໃສກະລະມັດລະວັງເນາະ ໃຜໆກໍຕາມແຕ່ນະພີ່ນ້ອງ ລະວັງຄຳປາກຄຳເວົ້ານຳ ອັນນີ້ແຫຼະ ຍຸກສະໄໝນີ້ເນາະພີ່ນ້ອງເນາະ ອັນຕະລາຍເນາະ ເອົາກັນດີໆນະພີ່ນ້ອງເອີຍ ມີແຕ່ຊິປະມານນີ້ແຫຼະພີ່ນ້ອງເນາະ ກະຖືວ່າທາງນ້ອງແປ້ງເນາະ ກະມີຫຼາຍໆຄົນທັກມາຫາພີ່ນ້ອງເນາະ ແນວນັ້ນແດ່ແນວນີ້ແດ່ ຖາມສາລະທຸກສຸກດິບ ຖາມຊື່ບ້ານຊື່ເມືອງ ບາງທ່ານເພິ່ນກໍຢາກມາຫາເນາະ ຢາກໄປຊ່ວຍ ເຮົາເອງກໍເລີຍບອກໄປພີ່ນ້ອງເອີຍ ເພາະວ່າເພິ່ນເຫັນເຮົາເອົາຄລິບລົງທາງຊ່ອງ ຫຼືວ່າທາງເຟສບຸກ ທີ່ວ່າເຮົາໄດ້ນຳເງິນຈາກທາງຜູ້ຫຼັກຜູ້ໃຫຍ່ເພິ່ນໄປມອບໃຫ້ຫັ້ນນະພີ່ນ້ອງເນາະ. ກໍຖືວ່າ ເອົາ ໃຫ້ນ້ອງເພິ່ນເຊົາໄວໆ ມີໂອກາດ ຄັນວ່າຊິໄດ້ໄປຫານ້ອງເພິ່ນອີກ ກໍຊິໄດ້ໄປພີ່ນ້ອງເອີຍເນາະ. ກໍສຳລັບຄລິບນີ້ເດີພີ່ນ້ອງເດີ ຕິດຕາມຮັບຊົມເບິ່ງໄປນຳກັນ. ສຳລັບຄລິບນີ້ ຂໍໃຫ້ທຸກທ່ານຢູ່ດີມີແຮງ ຂໍໃຫ້ນ້ອງເພິ່ນເຊົາໄວໆ ເປັນກຳລັງໃຈໃຫ້ກັບເຈົ້າໜ້າທີ່ຕຳຫຼວດພີ່ນ້ອງເອີຍ ເຮັດໜ້າທີ່ໃຫ້ມັນສຳເລັດ ຊົມເຊີຍເພິ່ນພີ່ນ້ອງເນາະ ທັງເຈົ້າໜ້າທີ່ເພິ່ນກໍໄດ້. ເອົາ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງເອີຍ.